ລອງເອົາຜ້າປິດປາກອອກດູຫັ້ນ ບໍ່ມີລິບສະຕິກແລ້ວບໍ? ໂອເຄ ນີ້ ເພື່ອຄົນບໍ່ເຊື່ອວ່າແມ່ນນ້ອງມັນນະ ເລ່ຍໄອສະຄຣີມນະ ບໍ່ເລ່ຍທີ່ຄືເຂົາເຮັດຢູ່ໃນຄລິບຫັ້ນນະ. ເປັນແນວໃດນ້ອງມັນ ຄິດວ່າເອື້ອຍຟ້າບໍ່ມາແລ້ວຊິຂຶ້ນໄປຫາຕິ? ຖ່າຍຮູບບໍ່? ເອີ ອາບໄດ້ ນ້ອງມັນຊິອາບຫວາ? ເບິ່ງດູ ໄປເບິ່ງຕົວເອງດູຫາ. ຖາມເບິ່ງດູ ນ້ອງມັນໃຜງາມທີ່ສຸດ? ລ້າງໃສ່ຈັກບາດແດ່ນາ ໄປລ້າງມືແມ້ນ້ອງມັນ ມາບໍ່ຮອດນ້ຳປຸ້ນໃດ ບໍ່ລ້າງມືນະ. ນ້ອງຟອມກັບນ້ອງມັນກໍໝັ້ນໃຈຂະໜາດໃດ ຍ່າງໄປ ຍ່າງໄປຢືນຢູ່ກາງພັດບໍ່ຖ່າຍເຮົາ. ຊີວິດຄືການເດີນທາງ ຫຼືວ່າການເດີນທາງຄືການກິນນ້ອງມັນ ແວະ ກິນມາຕະຫຼອດທາງ ແວະມາຈົນສຸດທາງເລີຍນະ. ໂອ້ ຄິດວ່າແມ່ນຜູ້ໃດ? ເປັນຈັ່ງໃດນ້ອງມັນ ໄຫວບໍ່? ໄຫວໄໝ? ໄຫວເນາະ ຍັງອີກໄກເດ້ ບໍ່ໄຫວກໍຕ້ອງໄຫວເດ້ ຍັງອີກບໍ່ໄກໆ. ເຮົາມາແຕ່ທາງໃດ? ເຮົາມາແຕ່ທາງໃດ ແລ້ວເຮົາຊິໄປທາງໃດ? ບໍ່ ນ້ອງມັນຍັງງົງໆຢູ່. ຕອນນີ້ເຮົາມາຮອດທີ່ນ້ຳປຸ້ນແລ້ວເນາະພີ່ນ້ອງເນາະ ຫັ້ນເລີຍ ນ້ຳ ມາແວ່ພັກຜ່ອນກ່ອນໜ້ອຍໜຶ່ງເນາະ ມາແວ່ຫານ້ຳເຢັນໆກ່ອນ. ສະໄຕລຸກແຕ່ງໂຕໃໝ່ ແປກໆ ແຕ່ວ່າງາມ ແປກຕາເພາະວ່າບໍ່ເຄີຍເຫັນ ງາມເພາະວ່າໃສ່ແລ້ວຄື. ລອງເອົາຜ້າປິດປາກອອກດູຫັ້ນ ບໍ່ມີລິບສະຕິກແລ້ວບໍ? ໂອເຄ ນີ້ ເພື່ອຄົນບໍ່ເຊື່ອວ່າແມ່ນນ້ອງມັນນະ ເພື່ອຄົນຄິດວ່າເອື້ອຍປ້ຳຕົວະນະ ກໍເລີຍໃຫ້ເອົາຜ້າປິດປາກອອກ. ຢ້ານຄິດວ່າແມ່ນນ້ອງມັນຕົວຈິງບໍ? ເອີ ຢ້ານບໍ່ແມ່ນນ້ອງມັນຕົວຈິງ. ນ້ອງມັນຕົວປອມ. ກິນເຂົ້າຢູ່ນີ້ນະ. ບໍ່ ນ້ອງມັນຢາກກິນແລ້ວຫວາ? ນ້ອງມັນຢາກກິນເຂົ້າແລ້ວຫວາ? ວ່າຊິມາພັກຜ່ອນຊື່ໆນີ້ ມາເບິ່ງນ້ຳຫັ້ນໜ້ອຍໜຶ່ງ. ນ້ຳມັນຫັ້ນນະ ມັນອອກຈາກຮູໄດ໋ນ້ອງມັນ ມັນອອກຢູ່ລຸ່ມຫັ້ນຂຶ້ນມາເລີຍ ມັນເປັນນ້ຳອອກຮູ. ເອື້ອຍຟ້າມາຄັ້ງແລກ ເອື້ອຍຟ້າມຄິດວ່າເຂົາເອົານ້ຳມາແຕ່ໃສຊັ້ນດອກ. ລົງໄປເບິ່ງໄດ້ບໍ່? ເປັນແນວໃດນ້ອງມັນ ຄິດວ່າເອື້ອຍຟ້າມບໍ່ມາແລ້ວຊິຂຶ້ນໄປຫາຕິ? ຖ່າຍຮູບບໍ່? ເອີ ອາບໄດ້ ນ້ອງມັນຊິອາບຫວາ? ຊິອາບບໍ່? ແວະລົງໄປອາບກ່ອນ. ອາບໄດ້ ແລ້ວກໍລ້າງໜ້າລ້າງຕາໄດ້ ລົງໄປແມ. ຄັນຊິລ້າງມືກໍລົງໄປລ້າງໄດ້ ຫຼິ້ນໄດ້ປົກກະຕິໝົດ ກະແນມແຕ່ຢາກຫຼິ້ນ ຄືສະເລີຍ ເອື້ອຍຟ້າມຍັງວ່ານະ. ມັນອອກມາກໍ ເອີ ນ້ຳມັນອອກມາເອງກໍອັນນີ້ນະ. ໄປຈັບເບິ່ງແມ ເຢັນໄດ໋. ລົງໄປຈັບເບິ່ງນ້ຳຫັ້ນນະ. ເບິ່ງເດີ ຄົນເສື້ອແດງຫັ້ນຊິໂດດ. ເບິ່ງຄົນເສື້ອແດງກະໂດດເດີ. ບົນໂຕລົງໄປລ້າງມືແມ ເຢັນໄດ໋. ເດ້ ຄົນເສື້ອແດງຕຽມໂຕຊິໂດດລະ ບໍ່ກ້າໂດດ. ພຸ້ນນະ ໄປ ລົງໄປເລີຍ ຊິໄປກໍໄດ້. ຢ້ານນ້ຳ ຄວາມເລິກ ບົນໂຕເບິ່ງແມ ບັກເລິກໆ ບໍ່ຮອດ ເອີ ບໍ່ຮອດພື້ນເນາະ ເລິກຂະໜາດເລີຍ. ປາໂທ້ ນ້ອງມັນຊິຢ້ານນ້ຳຕິ? ຂ້ອຍກ່ຽວກັບລາວໃຫ້. ໄປ ເຢັນບໍ່ຝົນຕົກ? ບັກເຢັນໆເນາະ ເຢັນຂະໜາດນັ້ນເລີຍຫະ. ຖ່າຍຮູບບໍ່ນ້ອງມັນ? ຊິຢືນຢູ່ນີ້ບໍ່ ຫຼືໄປຢືນຢູ່ຫັ້ນ ຫຼືວ່າຢືນຢູ່ໃສ? ຢືນຢູ່ນີ້ແລ້ວຖ່າຍໄປທາງນັ້ນບໍ່? ແນວໃດ? ຖ່າຍໄປທາງນີ້ບໍ່? ເອົາ ຈັບທ່າ ທ່າ ໄດ້ແລ້ວບໍ່? ລ້າງໃສ່ຈັກບາດແດ່ນາ. ໄປລ້າງມືແມ່ນ້ອງມັນ ມາບໍ່ຮອດນ້ຳປຸ້ນໃດ ບໍ່ລ້າງມືນະ ບໍ່ຈັບເອົານ້ຳຫັ້ນນະ. ຈັບເອົາໜ້ອຍໜຶ່ງ ໜ້ອຍໜຶ່ງກໍຍັງດີ. ລະວັງເດີ. ເອົາ ຈັບໄປ ອາບນ້ຳຜູ້ດຽວ. ຝົນໂຕອາບເປັນໝູ່ນ້ອງໄດ້ແມ່ຫັ້ນນະ ນ້ອງອາບຜູ້ດຽວຫັ້ນນະ. ໂຕລົງໄປລ້າງມືກ່ອນເດີພີ່ນ້ອງເດີ. ມາຮອດແລ້ວເນາະ ຈັກຊິໄດ້ມາຮອດນ້ຳປຸ້ນໄດ້ ຖ້າບໍ່ລ້າງມືບໍ່ຮອດເດ້. ນ້ອງມັນຮອດແລ້ວບໍ່? ຮອດແລ້ວ ຮອດແລ້ວເນາະ. ໂອ້ ກະໂດດລົງໄປ ໂອ້ ກຳລັງວ່າກະໂດດລົງໄປເດີນະ ເຂົາສະແດງໃຫ້ເບິ່ງເລີຍ. ຕາຍຕົງ ຕົງເນາະ ໂດນດອນນັ້ນນະ. ເບິ່ງດູ ໄປເບິ່ງຕົວເອງດູຫະ. ຖາມເບິ່ງດູ ນ້ອງມັນ ໃຜງາມທີ່ສຸດ? ຄົນທີ່ຢູ່ໃນກະຈົກເດ້. ມັນດຳໝົດແລ້ວ. ເບິ່ງເສື້ອນ້ອງຟາມ ກາງເກງ ເສື້ອອີກ. ເບິ່ງນ້ອງມັນບາດນີ້. ເອື້ອຍຟາມກໍມີ ເອື້ອຍຟາມບໍ່ໃສ່. ໂອ້ ລິບສະຕິກໝົດແລ້ວ. ທົບຕົວປຽກ. ສວຍເລີດໃນປັດຕະພີ. ຜູ້ສາວນ້ອຍ ວ່າຊິຊວນນ້ອງມັນໄປນັ່ງຖ່າຍຮູບຢູ່ຫັ້ນ ມາເບິ່ງເຂົາຢຽບ ນ້ອງມັນຊິໄປຢູ່ບໍ່? ເຂົາຢຽບແລ້ວນ້ອງມັນຊິໄປຢູ່ບໍ່? ເອົ້າ ຊິຖ່າຍຮູບບໍ່? ຖ້າຊິຖ່າຍຮູບ ເອື້ອຍຟາມຊິໜີໄດ໋. ແຕ່ວ່າແດດຊິຮ້ອນໜ້ອຍໜຶ່ງ ຖ້າໄປຖ່າຍຮູບຢູ່ບ່ອນປາຍນະ ແຕ່ມັນກໍງາມຢູ່ເດ້. ບໍ່ໄປຖ່າຍບໍ່? ຖ່າຍຮູບຢູ່ບ່ອນປາຍຫັ້ນນະ ແດດຮ້ອນໂພດ. ວັນໂຕເດ ບໍ່ໄປຖ່າຍບໍ່? ໄປຢືນຖ່າຍເທ່ໆຢູ່ຫັ້ນນະ. ອັນນີ້ຄື 3 ປີເລີຍ. ນ້ອງມັນເດ ໂອ້ ນ້ອງມັນມີລົດສະຕໍເບີຣີ ສະຕໍເບີຣີສອດໄສ້ອອກມາ. ອັນນີ້ແມ່ນໝາກລິນຈີ່. ເອີ ໝາກລິນຈີ່ ສະຕໍເບີຣີຊິສອດໄສ້ອອກມາຈາກຖົງຢາງແລ້ວເດ້. ເອົາ ກິນ ກິນເຢັນໆແລ້ວກໍໄປ. ເບິ່ງດູ ມັນສອດໄສ້ຢູ່ບໍ່? ລອງກັດເບິ່ງດູ ມີໄສ້ຢູ່ບໍ່? ໂອເຄ ຕົງປົກເນາະ ເນາະນ້ອງມັນ ຕົງປົກຢູ່ບໍ່? ຕົງປົກ ອອກຈາກທາງໃນແທ້ໆ. ກະແລັມກັບນ້ອງມັນອັນໃດເຢັນກວ່າກັນ ບໍ່ແມ່ນຕິ? ນ້ອງມັນເດ້ ໂອ້ ນ້ອງມັນນີ້ລົດສະຕໍເບີຣີ ສະຕໍເບີຣີສົດໃສອອກມາ. ອັນນີ້ແມ່ນໝາກລິນຈີ່. ເອີ ໝາກລິນຈີ່ ສະຕໍເບີຣີສີສົດໃສອອກມາຈາກທົ່ງຍາງແລ້ວເດ້. ເອົາ ກິນ ກິນເຢັນໆ ແລ້ວກໍໄປ. ເບິ່ງດູ ມັນສົດໃສຢູ່ບໍ່? ລອງກັດເບິ່ງດູ ມີໄສ້ຢູ່ບໍ່? ໂອເຄ ຕົງປົກເນາະ ເນາະນ້ອງມັນ ຕົງປົກຢູ່ບໍ່? ຕົງປົກ ອອກຈາກທາງໃນແທ້ໆ. ກະແລັມກັບນ້ອງມັນ ອັນໃດເຢັນກວ່າກັນ ບໍ່ແມ່ນຕິ? ວັນໂຕໄປເຊື່ອງກິນຜູ້ດຽວອີ່ພຸ້ນລະນະ. ເຂົາ ນ້ອງມັນບໍ່ເລຍຕິ? ເລຍໄອສະຄຣີມນະ ບໍ່ເລຍຕິ ຄືເຂົາເຮັດຢູ່ໃນຄລິບຫັ້ນນະ. ຂອງວັນໂຕນີ້ເປັນແນວໃດ? ແຊບຢູ່ບໍ່? ມີອອກສົ້ມໆນະ. ຄືບໍ່ເອົາແບບນີ້ໃຫ້ເດີ. ວ້າວ ຂອບຄຸນຄັບ. ມາແຊບຂະໜາດເລີຍຂອງນ້ອງຟາມ. ເຈົ້າຊິເອົາບໍ່? ເອົາ ຢາກໄດ້ແບບນີ້ບໍ່? ບໍ່ຄ່ອຍມັກພວກກາແຟກັບຊັອກໂກແລັດ. ລ່າສຸດມີຄົນຂໍຮ້ອງໃຫ້ປ່ຽນ. ນີ້ແຊບກວ່າ. ດຽວເຮົາຊິພັກປະມານ 20 ນາທີ ແລ້ວຈັ່ງຊິເດີນທາງຕໍ່ພີ່ນ້ອງ. ເສັ້ນທາງຍັງອີກໄກໆ. ເຮົາຊິເດີນທາງໄປໃສ? ເຮົາຊິເດີນທາງໄປວຽງຈັນ ນະຄອນຫຼວງວຽງຈັນ. ໄປບໍ່ຮອດເຄິ່ງທາງ ໝົດໄປ 60 ພັນແລ້ວຊະ. ກິນໄປນຳ ກິນໄປນຳທາງ. ແລ້ວເອື້ອຍຟາມກໍບອກວ່າເຮົາມາໃຊ້ເງິນ ບໍ່ແມ່ນເຮັດວຽກ. ຄັ້ງແລກແມ່ນບໍ່ນ້ອງມັນໄປວຽງຈັນນີ້ນະ? ຄັ້ງທີສອງ. ຄັ້ງທີສອງເນາະ. ຄັ້ງທີໜຶ່ງໄປໂຮງໝໍ. ຄັ້ງທີໜຶ່ງໄປໂຮງໝໍ. ບໍ່ໄດ້ໄປທ່ຽວເນາະ ຄັ້ງທີໜຶ່ງນະໄປໂຮງໝໍ ບໍ່ໄດ້ໄປທ່ຽວ ແຕ່ວ່າຄັ້ງນີ້ຄັ້ງໄປທ່ຽວ ບໍ່ໄດ້ໄປໂຮງໝໍເດີ. ຜູ້ສາວນ້ອຍລົງອາບແລ້ວບັດນີ້. ແລ້ວ ປັກຫຼາຍ. ຮອດແລ້ວ ຂົວປັກຫຼາຍເນາະ ຈອດຖ່າຍຮູບກ່ອນ. ນີ້ຂົວມິດຕະພາບ ຍ່າງໄປລະປິ່ນມາດູ ຍ່າງເລີດໆລະປິ່ນມາຫັ້ນນະ ແບບຖ່າຍຄລິບຍ່າງໆລະປິ່ນມາຫັ້ນນະ. ນີ້ເລີຍ ນ້ຳຂອງເນາະພີ່ນ້ອງ ລ້ຽວໄກຈົນສຸດສາຍຕາ. ອ້າວ ຊິໃສ່ຜ້າປິດປາກເຮັດຫຍັງ? ຊິຖ່າຍຮູບເຕະເນາະ ນ້ອງມັນເນາະ ຖືກແກ້ງແລ້ວໜຶ່ງ. ຄວາມຈິງບອກວັນໂຕພຸ້ນ ຄວາມຈິງບອກນ້ອງວັນໂຕວ່າ ເອົາ ເຂົ້າກາງ ເຂົ້າກາງ ຕອນບໍ່ມີລົດນີ້. ນ້ອງຟາມກັບນ້ອງມັນກໍໝັ້ນໃຈຂະໜາດໃດ ຍ່າງໄປ ຍ່າງໄປຢືນຢູ່ກາງ ພັດບໍ່ຖ່າຍເຮົາ. ນ້ອງມັນຊິຖ່າຍຢູ່ບໍ່? ບໍ່ຖ່າຍ. ຄືເອົາຜ້າປິດປາກໃສ່ຊັ້ນນະ. ໂອ້ ນີ້ເດ້ ແທ່ນໂຊລາເຊວຢູ່ເທິງຫັ້ນເດ້. ສົມພໍແລ້ວກາງຄືນມາມັນແຈ້ງ. ເອີ ເດ້ ດອກໄຟຢູ່ນີ້ເດ້ ດອກໄຟຕິດໄວ້ກາງນີ້ເດ້ ແລ້ວກະໂຊລາເຊວໄວ້ທາງຂ້າງຫັ້ນເດ້. ຄັກໆໆ. ປະ ໄປຢືນໄປ ຊິຢືນຢູ່ບ່ອນໃດ ເອື້ອຍຟາມຊິຖ່າຍໃຫ້ນີ້ ຖ່າຍຜູ້ດຽວນະ. ຢູ່ຫັ້ນເບາະ ລະວັງລົດເດີ ຖ້າລົດໄປກ່ອນເບາະ. ຊີວິດຄືການເດີນທາງ ຫຼືວ່າການເດີນທາງຄືການກິນນ້ອງມັນ ແວະ ກິນມາຕະຫຼອດທາງ ແວະມາຈົນສຸດທາງເລີຍນະ. ເບິ່ງດູນີ້ ແຕ່ລະຄົນ ນີ້ເລີຍເດີພີ່ນ້ອງ ມາຮອດແຄມຂອງແລ້ວ ໄດ້ເຫັນນ້ຳຂອງກັບບັດນີ້ແຫຼະເນາະ ນ້ອງມັນເນາະ. ນ້ອງມັນກໍໄດ້ໄປຫຼວງພະບາງຢູ່ເດ້ເນາະ ຕອນນັ້ນເຫັນໜ້ອຍໜຶ່ງແລ້ວເນາະ ເຮົາຂ້າມຂົວໄປຫຼວງພະບາງຫັ້ນເດ້. ບັດນີ້ເຫັນຂອງແທ້ ເຫັນຫຼາຍເດີ ບັດນີ້ເຫັນນ້ຳຂອງນີ້ ເປັນສາຍເລີຍ ເປັນແມ່ນ້ຳຂອງ. ນີ້ເລີຍເນາະພີ່ນ້ອງເນາະ ຕອນນີ້ເວລາກໍ 3 ໂມງແລ້ວ ຫາກໍພາກັນພັກກິນເຂົ້າສວຍ ເພາະວ່າກິນມານຳໝົດທາງເນາະ ນ້ອງມັນບໍ່ຫິວເຂົ້າດອກເນາະ ກິນໝົດທາງແລ້ວເດ້ ບໍ່ຫຍັງກໍກິນ ອັນກະແລັມກໍກິນແລ້ວ ເຂົ້າຈີ່ກໍກິນແລ້ວ ນ້ຳກໍກິນໄປແລ້ວ ບັດນີ້ກິນເຂົ້າເດີບັດນີ້. ຄວາມຈິງອັນ ເຮົາສັ່ງຂອງຈາກຮ້ານນັ້ນນະ ເພາະວ່າຮ້ານນີ້ປິດ ແຕ່ວ່າເຮົານັ່ງຕູບຂອງຮ້ານນີ້ ນັ່ງຢູ່ໃສກໍໄດ້ ບໍ່ເປັນຫຍັງເນາະ ເພິ່ນບອກ. ເຈົ້າຂອງຮ້ານ ຮ້ານນີ້ໃຈດີເດີພີ່ນ້ອງ ເຄີຍມາກິນນຳເທື່ອໜຶ່ງ. ຮ້ານນີ້ກໍມາດີເດີ ຈື່ໄດ້ຢູ່ລາວວ່າ ລາວບອກຈື່ອ້າຍໄດ້ຢູ່. ເຂົາເຈົ້າກັບແລ້ວ ລາວໄປວຽງ ເຂົາໄປວຽງໄປເຕະບານ ຜົວລາວໄປຊ້ອມບານ ເປັນນັກກິລາເນາະ. ອອກກຳລັງກາຍຊື່ໆ ບໍ່ແມ່ນທີມຊາດດອກ. ວ້າວ ຕົ້ມຍຳມາແລ້ວຈ້າ. ຕົ້ມຍຳກັບນ້ອງມັນ ໃຄຈະແຊບກວ່າກັນບັດນີ້? ເອື້ອຍຟ້າວ່ານ້ອງມັນແຊບກວ່າຕິມື້ນີ້ນະ. ລະຫວ່າງຕົ້ມຍຳກັບນ້ອງມັນ ເຈົ້າຊິເລືອກຫຍັງ? ບໍ່ ຜູ້ໃດຊິແຊບກວ່າກັນນີ້? ອັນນີ້ກໍມີແຕ່ໝາກເຜັດນີ້ເດ້ ນີ້ ອັນນີ້ກໍຕ້ອງເຜັດກວ່າລະ ເດ້ ອັນນີ້ກໍແຕ່ງໂຕເຜັດ ເຜັດຮ້ອນແຊບ. ໃຜຊິແຊບກວ່າ? ມາຫຍັງແຊບກວ່ານ້ອງມັນ? ຕົ້ມຍຳບໍ? ນ້ອງມັນຍັງແຊບບໍ່ສູ້ບໍ? ພຸ້ນ ຜູ້ບ່າວຊົງຂັດເຂົ້າ ຜູ້ບ່າວເອີຍ ຜູ້ບ່າວຊົງຂັດເຂົ້າ. ນ້ອງມັນ ເຂົ້ານີ້ໝົດແລ້ວ ເຮົາຍົກຄົນລະຖ້ວຍປະ. ຟາມຈະເອົາຖ້ວຍໃດ? ເອື້ອຍຟາມຂໍເອົານ້ຳນີ້ຊະ ໄດ້ຫຼາຍ. ນ້ອງມັນເອົາປາໜຶ່ງເດີ ເອື້ອຍຟາມຊິເອົາຕົ້ມຍຳ. ເຮົາລັກໄປກິນຢູ່ເທິງໆພຸ້ນນະ ຕູບເທິງສຸດນັ້ນນະ. ເຂົາມາຮອດເຂົາວ່າ ບໍ່ໄດ້ກິນກະຢ່າແຫຼະ ບໍ່ໄດ້ຈ່າຍ ກິນເອງຈ່າຍເອງເດີ. ເອົາແລ້ວເນາະ ນ້ອງມັນເນາະ ສວຍເລີຍ ວ່າຊິລັກປະເຂົາ ພັດວ່າບໍ່ທັນຈ່າຍເງິນເທື່ອ. ມາແລ້ວ ຜູ້ບ່າວຮືມ ເຂົ້າ ເອົາຫຍັງມາ? ເຂົ້າໜຽວຂອງເຮົາ. ອໍ ເອົາເຂົ້າ ນີ້ ເອົາເຂົ້າມາກິນເອງເລີຍ. ໂອເຄ ມາ ອີ່ແມ່ຕຽມໃຫ້. ເບິ່ງດູເປັນ ຢ້ານລູກບໍ່ໄດ້ກິນເຂົ້າກິນນ້ຳ. ໂອ້ໂຫ ນີ້ເຂົ້າໜຽວເຮົາ. ມັນໂຕເດ້ ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຮົາ ເຂົ້າເຮົາ. ໂອເຄ ນ້ອງມັນເດ້ ບໍ່ມີເຂົ້າ ນ້ອງມັນບໍ່ມີເຂົ້າ ບໍ່ມີເຂົ້າ ເຮົາກໍຢູ່ໄດ້ ບໍ່ແມ່ນເນາະ ອັນນີ້ເຂົ້າ ຄົນລະເຂົ້າ ຄົນລະເຂົ້າ. ເຂົ້າກັບເຂົ້າ ເລີ່ມ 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 ຝົນຕົກ. ໂອ້ ເປັນໄງ ຝົນຕົກ? ບ່າວເພິ່ນຄືເຮັດຄັກແທ້ເນາະ. ອັນນີ້ລາບເຂົ້າ ລາບເຂົ້າ ເຂົ້າກໍມີ. ນ້ອງມັນ ເອົ້າ ຢ່າຕັກແມ້ ຫົວສີໄຄກັບຂ່ານະ ບໍ່ມີຂ່າຕິ. ເອົາລະເດີ ເອື້ອຍຟາມບໍ່ຢອກເດ້ ບໍ່ແມ່ນວ່າຄຽດແລ້ວບໍ່ກິນ ເອື້ອຍຟາມກຳໄລເດີ. ລາບເຂົ້າເດີ ເອື້ອຍຟາມກິນໝົດກໍກິນເລີຍ ກິນໝົດກໍກິນເລີຍ. ສະແດງວ່ານ້ອງມັນນີ້ບໍ່ຄ່ອຍຢາກປານໃດແລ້ວ ເວົ້າຈັ່ງຊີ້ນີ້. ແຊບແລ້ວ. ມາເດີພີ່ນ້ອງເດີ ກິນນຳກັນ. ມາເດີພີ່ນ້ອງ. ຍັງ ແຊບຂະໜາດເດີ ຍັງກຸ້ງເນາະ. ແມ່ນບໍ່? ຍັງສັ່ງກຸ້ງຢູ່ຕິ? ແມ່ນ. ປັດໂທ. ໂອ້ໂຫ ນີ້ມັນອາຫານມື້ໃຫຍ່ນີ້ຫວ່າ. ຕອນມາທ່ຽວເປັນຄົນລວຍ ຕອນກັບບ້ານເປັນຄົນບໍ່ມີເງິນ. ບໍ່ແມ່ນເດີ ແມ່ນເດີເນາະ ນ້ອງມັນເນາະ ມາໃຊ້ເງິນເດເນາະ ມາລະລາຍຊັບ ພໍກັບບ້ານແລ້ວຊັບໝົດ. ເອົາໂລດ ມາໃຊ້ຊີວິດ ກິນໃຫ້ມັນໝົດ ກັບເມືອສູ້ຊີວິດຕໍ່. ອັນໃດບໍ່ໝົດໜ້າຈະໃສ່ຖົງລະ. ມາເດີຈ້າທຸກຄົນ ກິນເຂົ້າກັນ ເຂົ້າຜັດ. ນ້ອງກຸ້ງນອນເບິ່ງດູ ບໍ່ແມ່ນເຕັ້ນເນາະ ນອນ. ກຸ້ງນອນ ແຊບຫຼາຍ. ກຸ້ງນອນ ນອນຢູ່ໃນຈານ. ມາ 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 ແຊບ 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 ແຊບທຸກຢ່າງເລີຍ.